ໃນຕອນເຊົ້າວັນທີ 29 ເມສາ 2025 ນັກສຶກສາທິດສະດີການເມືອງ ແລະ ການປົກຄອງ ຂັ້ນກາງຮຸ່ນທີ 4 ແລະ ຂັ້ນຕົ້ນຮຸ່ນທີ 6 ໄດ້ເຂົ້າວາງກະຕ່າດອກໄມ້ ແລະ ຈຸດທູບບູຊາຢູ່ອະນຸສາວະລີທ່ານ ສີສົມພອນ ລໍວັນໄຊ. ທັງນີ້ກໍເພື່ອສະແດງເຖິງຄວາມຮູ້ບຸນຄຸນ ແລະ ຄຸນງາມຄວາມດີຂອງທ່ານ ທີ່ໄດ້ທຸ່ມເທເຫື່ອແຮງ ແລະ ສະຕິປັນຍາ ເຂົ້າໃນພາລະກິດປະຕິວັດຊາດປະຊາທິປະໄຕ. ທ່ານ ສີສົມພອນ ລໍວັນໄຊ ແມ່ນໜຶ່ງໃນບັນດາກົມການເມືອງຮຸ່ນທຳອິດ, ເຊິ່ງເປັນລູກຮັກຫຼານແພງອັນປະເສີດ ຊາວແຂວງບໍລິຄຳໄຊ. ທ່ານເກີດເມື່ອວັນທີ 7 ກໍລະກົດ ປີ 1916 ທີ່ບ້ານສົບການ ເມືອງຄຳເກີດ ແຂວງຄຳມ່ວນ, ປັດຈຸບັນແມ່ນບ້ານໂພນງາມ ເມືອງໄຊຈຳພອນ ແຂວງບໍລິຄຳໄຊ. ຕະຫຼອດຊີວິດຂອງທ່ານໄດ້ອຸທິດເຫື່ອແຮງໃຫ້ຊາດ ແລະ ປະຊາຊົນ, ມີນ້ຳໃຈເສຍສະຫຼະ, ມີຄວາມຈົງຮັກພັກດີຕໍ່ປະເທດຊາດ, ເຂົ້າຮ່ວມຂະບວນການຕໍ່ສູ້ປົດປ່ອຍຊາດ. ສະນັ້ນ ພະນັກງານຮຸ່ນສືບທອດຈະຕ້ອງໄດ້ຮ່ຳຮຽນເອົາຄຸນສົມບັດສິນທຳປະຕິວັດຂອງເພິ່ນ ເພື່ອເປັນແວ່ນແຍງໃນການປະຕິບັດໜ້າທີ່ວຽກງານຂອງຕົນໃນຕໍ່ໜ້າ ໃຫ້ໄດ້ຮັບຜົນດີຂຶ້ນເປັນກ້າວໆ.